ພວກເຮົາມາຈາກເອັມຊາແຊນແນວ. ມື້ນີ້ພວກເຮົາຈະມາຂໍຣີວິວກັບໂຮງຮຽນທີ່ພວກເຮົາກຳລັງຮຽນຢູ່ ຢູ່ທີ່ ສ ຫວຽດນາມ ກໍຄືໂຮງຮຽນອຸດສາຫະກຳຮ່າໂນ້ຍ. ເປັນແນວໃດ ເຮົາໄປຕິດຕາມຮັບຊົມກັນເລີຍ. ໄປເລີຍ ເລັດສ໌ໂກ. ໄປ ໄປ ເຂົ້າມາເລີຍ ປັບ ໂອເຄ. ຕຶກໂຕນີ້ສ້າງ ເປັນຕຶກທຳອິດທີ່ສ້າງໃນປີ 1898. ວ້າວ ເປັນຕຶກທຳອິດທີ່ຍັງມີການນຳໃຊ້ຢູ່. ຕອນນີ້ເພິ່ນໃຊ້ເປັນຫ້ອງປະຊຸມ ແລ້ວກໍເປັນຫ້ອງການຂອງອາຈານ. ການອາຈານ ຈ່າຍເງິນເຂົ້າຮຽນ ເຂົ້າມາ ເຂົ້າມາ ເຂົ້າມາ. ເປັນຊັ້ນໜຶ່ງທີ່ໃຊ້ເປັນຕຶກຫ້ອງການອາຈານ ບ່ອນຈ່າຍເງິນຄ່າຮຽນ. ແລ້ວຊັ້ນເທິງຊັ້ນສອງເປັນຫ້ອງປະຊຸມ ໃຊ້ໃນການປະຊຸມ ຫຼືວ່າວັນຊາດລາວ ນັ້ນເອງ ຈະໄດ້ມາຮ່ວມຢູ່ນີ້. ວ້າວ ມີອີກຕຶກໜຶ່ງທີ່ໃຊ້ໃນການປະຊຸມ. ຕໍ່ໄປເຮົາຊິໄປຕຶກ A1 ໂຕນີ້ແມ່ນຕຶກ A3 ຕະກີ້ລືມບອກ. A1 ເປັນຕຶກທີ່ສູງທີ່ສຸດໃນໂຮງຮຽນນີ້ ມີທັງໝົດ 17 ຊັ້ນ ແລະ ຊັ້ນ 17 ມີບ່ອນຊົມວິວ. ວ້າວ ຊິເຂົ້າໄປຂ້າງໃນ ຄັນເຮົາຂຶ້ນໄປໄດ້ ອາດຊິໄປໝູນພາໄປຊົມວິວນຳກັນ. ໂອເຄ ເລັດສ໌ໂກ. ຮອດຕຶກ A1 ແລ້ວ ໄປໄດ້ ໄດ້ ມີລິບນຳກັນສີ່ອັນ. ໂອເຄ ໄປກັນເລີຍ. ນັ່ງທີ່ບ່ອນພັກເບຣກ ພັກມັນ. ໂອ້ ໂນ. ໄປ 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 ໄປ. ຕອນນີ້ເຮົາຊິໄປຊັ້ນ 17 ແຕ່ບໍ່ຮູ້ວ່າອາຈານຊິໃຫ້ຂຶ້ນໄປບໍ່ຕອນນີ້. ເຮົາຈະແຫກກົດມັນ. ເຮົາຈະຂຶ້ນໄປເທິງດາດຟ້າໄປຊົມວິວກັນ ແຕ່ວ່າຄັນຂຶ້ນໄດ້ເດ້ ແນ່ນອນ. ສວຍແລ້ວ ສວຍແລ້ວ ຖືກອາຈານລັອກປະແຈ. ເຊິ່ງຕົງນີ້ເຮົາກໍພາມາເບິ່ງລະບຽງວິວແລ້ວ ແຕ່ອາຈານລັອກ ຂຶ້ນໄປບໍ່ໄດ້. ໂດຍສຳລັບຕຶກນີ້ນະ ແຕ່ລະຊັ້ນຈະແບ່ງເປັນສາຍຮຽນ ພວກໄອທີ ຕຶກນີ້ມີຮຽນຢູ່ສອງສາຍ ຄືໄອທີກັບໄຟຟ້າ ໄຟຟ້າ. ນີ້ເຮົາກໍມາຮອດ A2 ເນາະ A2 ນີ້ຈະເປັນຕຶກໃຫ້ກັບອາຈານເກັບເອກະສານ ໄດ້ຄະແນນ ເວລາເສັງນະ ກໍຊິມາຜ່ານມານີ້ ເອົາໄປໃຫ້ຄະແນນ. ຕອນນີ້ເຮົາຍັງມີໝູ່ເຮົາອີກຄົນໜຶ່ງເນາະ ເພິ່ນມາເຂົ້າມາເພີ່ມມາແນະນຳນະ. What the fuck? ນີ້ມາເຕັມເລີຍໜຶ່ງ ແນະນຳຕົວເອງ. ອັນນີ້ຊື່ໂອເລ ມ່ວງຄຳເນາະ ຈາກບໍ່ແກ້ວເນາະ ຄົນບໍ່ແກ້ວເດີ. ກໍຝາກເນື້ອຝາກຕົວເດີ. ໄປ ແຕ່ຕຶກຕອນນີ້ບໍ່ຂຶ້ນໄປແລ້ວເນາະ ເພາະວ່າມັນຊິລົບກວນການຮຽນຂອງເຂົາ. ອັນນີ້ເຮົາ ເຮັດວຽກອາຈານ ບ່ອນເຮັດວຽກອາຈານ. ອັນນີ້ແຜນຂອງໂຮງຮຽນ ຖ່າຍຕຶກຂຶ້ນຕຶກ ເອົາມາເບິ່ງໃກ້ໆ ເອົາມາເບິ່ງໃກ້ໆ. ເປັນແຜນທີ່ໂຮງຮຽນທັງໝົດ ທັງນັ້ນທັງໜ້າ ມີແມ່ນ A1 ດຽວມາເມື່ອກີ້ເນາະ ແລ້ວກໍ Say what? A3 ເປັນຫ້ອງປະຊຸມ ທີ່ເຮົາໄປ ເຮົາໄປແຕ່ລະຊັ້ນ ຊັ້ນຕໍ່ໄປເລີຍ. ໄປ ພັກກ່ອນເດີ. 17 ເນາະ ເປັນຕຶກຂອງສາຍໄຟຟ້າເນາະ ກັບພວກກົນຈັກເນາະ. ເດີນນິດໆເນາະ ບ່ອນກອກກຳລັງກາຍ ບ່ອນສາທາລະນະ ບ່ອນນັ່ງຫຼິ້ນຊິວໆ ສາວໆຫວຽດນັ່ງນຳກັນ ກັນຄ່ຳໆ. ວ້າວ. ສຳລັບນີ້ແມ່ນເທິນເດີນເທນນິສ ສຳລັບອາຈານ ນັກຮຽນບໍ່ມີສິດເສັງ. ຈັກສິດມາແຫຼະ ໂອ້ຍ ມາເຮັດແຕ່ອາຈານດີ. ອັນນີ້ກໍເປັນ R8 ເນາະ ສຳລັບຮຽນສາຍ R8 ຈະມີອັນຫ້າຊັ້ນເນາະ ມີຢູ່ຫ້າຊັ້ນ ແລ້ວກໍແຕ່ລະອັນຄົວເຂົາເຈົ້າຈະມາຮຽນ ອັນນີ້ຈະມີຄົວສຸລິກ ທີ່ອັນຄົວທ່ອງທ່ຽວເນາະ ແລ້ວກໍ IT ຫຼາຍໆ ຫຼັກໆ ຫຼາຍໆ What the fuck? ຫຼາກຫຼາຍວິຊາເນາະ ທີ່ໄປຮຽນຢູ່ວັນນີ້ເນາະ. ເນາະ ນີ້ຄື R8 ເນາະ. ຊັ້ນໜຶ່ງເປັນແບບຊັ້ນປະຖົມພະຍາບານເບື້ອງຕົ້ນປະຈຳໂຮງຮຽນ. ສຳລັບໃຜເຈັບປ່ວຍ ຫຼືວ່າໄຂ້ແບບນີ້ກໍມາເອົາ ມາຕິດຕໍ່ຢາ. ແລ້ວຕອນນີ້ເຮົາກໍມາຢືນຢູ່ໜ້າຕຶກ A12 A12 ເປັນຕຶກສຳລັບບັນດາໂຮງຮຽນ ນັກຮຽນຕ່າງປະເທດທີ່ມາຮຽນໂຮງຮຽນນີ້. ໂຮງຮຽນນີ້ຈະມີຫຼາຍປະເທດທີ່ມາຮຽນ ມີລາວ ຫຼັກໆເປັນລາວເລີຍ ຕໍ່ມາເປັນຈີນ ຄົນຈີນ ແລ້ວກໍຄົນແຖວອາຟຣິກາໃຕ້ ມີຢູ່ປະມານສອງສາມຄົນ. ເຮົາມາເບິ່ງກັນວ່າມັນເປັນຈັ່ງໃດ. ເຮົາຊິພາໄປເບິ່ງຢູ່ຫ້ອງ ຫ້ອງໂຄດງາມ ໂຄດເຈັງເລີຍ. ໄປກັນເລີຍ. ບ່ອນນີ້ຈະເປັນຕຶກກ່ຽວກັບພາສາເນາະ ຫຼາຍໆພາສາ ພາສາຈີນ ພາສາລາວ ເອີຍ ພາສາອັງກິດ ແລ້ວກໍພາສາຫວຽດເນາະ. ນັກຮຽນໃໝ່ມາກໍຈະມາກຽມພາສາຢູ່ນີ້ເນາະ ເຊິ່ງແມ່ນພາສາຫວຽດ ແລ້ວກໍພາສາຕ່າງໆ. ມີບ່ອນພິເສດທີ່ສຸດໃນໄທ ທີ່ມາຮຽນຢູ່ໂຮງຮຽນນີ້ຕ້ອງຮູ້ ພາສາຕ້ອງຮູ້ເນາະ. ທີ່ມາຮຽນຕ້ອງຮຽນ ບ່ອນໃດຮູ້ ບ່ອນໃດຮູ້ ໃຜຮູ້. ຫ້ອງນີ້ຫ້ອງນັ່ງຫຼິ້ນເນາະ ຫ້ອງຮັບແຂກ ຫຼືວ່າຫ້ອງອັນຄົ້ນຄວ້າບົດຮຽນເນາະ ຫ້ອງນີ້ເນາະ. ມັນຈະຫຼູຫຼາ ແຕ່ບໍ່ເຄີຍມາໃຊ້ຈັກເທື່ອ. ຕໍ່ໄປຈະເປັນຫ້ອງຮຽນເນາະ ທີ່ແບບໄອ້ນ້ອງທີ່ກຽມພາສາຫວຽດນາມ ທີ່ເຄີຍໄດ້ມາກຽມຢູ່ວັນນີ້ເນາະ. ນ້ອງໆນັກຮຽນນັກສຶກສາທີ່ກຽມພາສາໄດ້ມາຮຽນຢູ່ນີ້. ຮັລໂຫຼ ມີໃຜຢູ່ບໍ່? ເຂົ້າບໍ່ໄດ້ເນາະ. ເຫັນບໍ່? ສ່ອງເຫັນບໍ່? ນີ້ຈະເປັນຫ້ອງຮຽນເນາະ ໂຄດຫຼູ. ພາໄປ A10. ເຮົາມາຢູ່ໜ້າຕຶກ A10 ແລ້ວ. ຕຶກນີ້ເປັນຕຶກທີ່ເຮົາຮຽນເອງ ຕຶກຂະແໜງບໍລິຫານທຸລະກິດ. ເຮົາຈະພາກັນໄປເບິ່ງວ່າມັນໂຫດສັດຣັດເຊຍສ່ຳໃດ. ເຮົາຢູ່ກັບສາຍຮຽນກ່ຽວກັບກົນຈັກເນາະ ມີໄຟຟ້າ ມີອັນສ້ອມແປງ ແລ້ວກະ ຢ່າງ ມັນຈະມີໂຮງງານຜະລິດທຸກຢ່າງ. ທີ່ນີ້ເພິ່ນ ວ້າວ ຜະລິດລົດ ມີເພິ່ນສ້ອມລົດເນາະ ແລ້ວກໍຫຼາຍໆຢ່າງເພິ່ນເຮັດເນາະ. ວັນນີ້ເຮົາຈະພາໄປຫ້ອງສະໝຸດເນາະ ຫ້ອງສະໝຸດແບບ ເພື່ອວ່າຫ້ອງການກໍໄດ້ເນາະ ສຳລັບໂຮງຮຽນນີ້. ຫ້ອງສະໝຸດທີ່ຄົນຫວຽດເຂົາມັກໄປຢູ່ ແຕ່ສຳລັບຄົນລາວ ມັນຄືນະລົກ. ລົດຂ້າພະເຈົ້າເອງເນາະ ທີ່ວ່າຊື້ ວ້າວ ມີຄັນດຽວນີ້ແຫຼະ ເພາະວ່າລົດທຸກນະ ບໍ່ມີເງິນຊື້ ຊື້ BM ຂີ່ຊື້ດອກ ໄດ້ຄັນດຽວນີ້ແຫຼະ. ນີ້ເນາະ ຄືລົດຂ້າພະເຈົ້າ ແຕ່ວ່າດຽວນີ້ລືມກະແຈປະໄວ້ຫ້ອງນອນແລ້ວ. ວັນນີ້ຂໍແບບ ຂໍເຂົ້າແບບທົ່ວໂຮງຮຽນ ຫ້ອງສະໝຸດກ່ອນເນາະ ແຕ່ພວກນີ້ຈະເວົ້າຄ່ອຍໆເນາະ ເພາະວ່າເຂົາເຈົ້າຮຽນໜັງສືຢູ່ ຈະເວົ້າຮຽນບໍ່ໄດ້ເນາະ ຈະເຂົາເຈົ້າຮຽນໜັງສື ເພາະວ່າຊ່ວງນີ້ເປັນຊ່ວງຮຽນ ເພິ່ນຮຽນໜັງສື ແມ່ນແຕ່ພວກເກັ່ງໆຮຽນ. ແລະນີ້ກໍເປັນຫ້ອງສະໝຸດທີ່ພວກເຮົາມັກມານັ່ງຫຼິ້ນເນັດ ບໍ່ເຄີຍອ່ານໜັງສື ແຕ່ຫຼິ້ນເນັດ ເນັດໄວຊະເນາະ. ເອົາ ວັນນີ້ເຮົາຊິພາຂຶ້ນໄປຊັ້ນສອງເນາະ ມັນຈະມີສາມຊັ້ນ ມີສາມ ແຕ່ວ່າຊັ້ນທີສາມແມ່ນຫ້ອງປະຊຸມເນາະ ແລ້ວກໍຊັ້ນສີ່ແມ່ນຫ້ອງປະຊຸມ. ດຽວນີ້ເຮົາກໍສູ່ຜູ້ສາວ ເຊິ່ງອີ່ຫຍັງກໍໄດ້ໝົດ. ແມ່ບ້ານເຂົາເຈົ້າກຳລັງສູງຂຶ້ນເນາະ ເພິ່ນກຳລັງຊິກຽມ ແຕ່ວ່າກໍໄດ້ຜ່ານມາແລ້ວ. ນີ້ເຮົາຈະພາໄປບ່ອນຮຽນກິລາເນາະ ສຳລັບກິລາມັນຈະມີ ວຽດເພິ່ນຈະສອນໃຫ້ເປັນແບບເອົາຈິງເອົາຈັງນະເນາະ. ເຊເວັ່ນ ເຊເວັ່ນ ແຕ່ບໍ່ແມ່ນອີເລເວັ່ນເດ້ ເຊເວັ່ນລະລະ. ດາວ ດາວ ພາໄປເບິ່ງສະຫວັນຂອງນັກສຶກສາລາວຢູ່ນີ້ ອີກບ່ອນໜຶ່ງທີ່ຂ້າພະເຈົ້າເອງກໍໂຄດແຕ່ມັກເລີຍ. ມັນກໍຄືຮ້ານເກມ. ຮ້ານຢູ່ໃນໂຮງຮຽນ ເປັນຄ້າຍເປັນຮ້ານອິນເຕີເນັດຢູ່ລາວນະ ສ່ວນຫຼາຍມັນຈະມີເກມ ເກມທຸກປະເພດມີໝົດ ຄົບທຸກຢ່າງ ຫຼາຍ ROV ກັບ PUBG ທີ່ມາຫຼິ້ນ. ຫ້ອງພັກຂອງອັນພວກເຮົານະ ມັນຈະມີສະດວກສະບາຍ ມີອັນຮ້ານເຊລຟີ ຮ້ານອັນຫຍັງ ຮ້ານສັບພະສິນຄ້າເນາະ ຮ້ານຄ້າ ເຊເວັ່ນ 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 ແຕ່ບໍ່ມີອີເລເວັ່ນ. ຮ້ານຄົນຫວຽດ ແລະ ຮ້ານຄົນລາວເນາະ ຄົນລາວເອົາເມຍຄົນຫວຽດຢູ່ນີ້ເນາະ ເຊິ່ງຈະມີຫຼາກຫຼາຍ ມີອັນຮ້ານຄອມເນາະ ຮ້ານເກມ ຮ້ານເກມຊະ ຮ້ານເກມ ແລ້ວກໍມີຟິດເນັດ ມີບ່ອນຊັກເຄື່ອງ ຫຼາຍໆຢ່າງ. ຫ້ອງພັກ ຫ້ອງຂອງເຮົາທີ່ໃຊ້ຢູ່ ເຮົາໄລຍະ 5 ປີ 5 ປີເນາະ ຊັ້ນຫົກເດີ ຢູ່ຊັ້ນຫົກ ຄືວ່າ ແລ້ວເຮົາຈະເຈີຄົນລາວຄົນໜຶ່ງເນາະ ທີ່ໄປຮຽນມາເນາະ ແນະນຳຕົວແດ່ ສຳພາດແດ່ ຊື່ຫຍັງເກາະ? ຊື່ຫຍັງກໍບ່າວ? ຊື່ຫຳນ້ອຍ ຮ້ອຍລີລາ. ເນາະ ອ້າຍບ່າວນີ້ຮຽນໄຟຟ້າເນາະ. ຫຳເທົ່າຂາ ຄວາຍ ເທົ່າແຂນ. ນີ້ຈະເປັນຢູນິຟອມຂອງໄຟຟ້າເນາະ ຂອງຂະແໜງໄຟຟ້າເນາະ. ນີ້ຈະເປັນຊຸດເນາະ. ຄັນເບິ່ງໄກໆນີ້ຄິດວ່າຄົນກວາດທາງເນາະ. ຮອດຊັ້ນຫົກແລ້ວ. ອັນນີ້ກໍເປັນໂຕະປິງປອງສຳລັບນັກສຶກສາລາວຢູ່ນີ້ ທີ່ພວກເຮົາອອກເງິນກັນຊື້ ແຕ່ບໍ່ຄ່ອຍໄດ້ຕີດອກ. ບໍ່ມີຕໍ່ສູ້. ແລ້ວກໍດຶກໆນີ້ຊິກິນເບຍບໍ່ໄດ້ເນາະ ເພາະເຂົາ ເອົາ ນີ້ກໍຊິຣີວິວແນະນຳໂຮງຮຽນທີ່ຢູ່ຮາໂນ້ຍ ທີ່ເຮົາມາສຶກສາຢູ່ນີ້ເນາະ. ແລະ ຈົບມື້ນີ້ ຝາກທ່ານຜູ້ຊົມກົດໄລ ກົດແຊ ກົດ Subscribe ຊ່ອງຂອງເຮົາແດ່ ຊ່ອງແອັບຊາ ຊ່ອງເພິ່ນໃໝ່ເນາະ ຂະໜາດເພິ່ນເຈົ້າຂອງຊ່ອງຮ້ອງຊື່ບໍ່ຖືກ. ເອົາ ພົບກັນໃນຄລິບຕໍ່ໄປເນາະ. ບາຍບາຍ.